ະເລີນພອນ ພໍ່ອອກແມ່ອອກ. ມື້ນີ້ກະເປັນຕື່ນເຊົ້າມາກະມີພໍ່ອອກໄດ້ມາໃສ່ບາດ ໄດ້ມາເດີນທຸດົງພູເຂົາຄວາຍ ກະມີຜູ້ຕິດຕາມ ຫຼືວ່າໂຍມທີ່ຕາມມາເພື່ອອຸປະຖຳອຸປະຖາກ ໃນການຖວາຍພັດຕາຫານ ໃນການພາວະນາ ໃນການເດີນທຸດົງ ກະຈະຍາກນຳນ້ຳເນາະ ເພາະວ່າຊ່ວງນີ້ກະເປັນຊ່ວງແລ້ງ ໜ້າແລ້ງແດ່ ບໍ່ມີນ້ຳ ກະໄດ້ອອກຫຸງເຂົ້າມາໃສ່ບາດ ຂໍອະນຸໂມທະນາສາທຸບຸນນຳເນາະ. ອາຫານການກິນກະຢູ່ງ່າຍໆ ຕາມງ່າຍໆເນາະ ພໍຢູ່ໄດ້ ແຕ່ເພິ່ນວ່າມາພາວະນາ ມາຝຶກຂັດເກົາໃຈຕົວເອງ ເພາະວ່າຖ້າຢາກສະບາຍນະ ບໍ່ຕ້ອງມາ ເພິ່ນວ່າ ຖ້າຢາກສະບາຍລະໃຫ້ຢູ່ເຮືອນ ແຕ່ຖ້າຢາກທຸກຢາກຍາກລະໃຫ້ມາຝຶກເບິ່ງ ມາແລ້ວຈຶ່ງຮູ້ ຄັນບໍ່ມາລະບໍ່ຮູ້. ກະປຽບສະເໝືອນກັບຊີວິດຂອງຄົນເຮົາ ຄັນເຮົາບໍ່ລົງມືເຮັດ ເຮົາກໍບໍ່ຮູ້ວ່າສິ່ງທີ່ເຮົາເຮັດນັ້ນ ມັນຈະສຳເລັດຫຼືບໍ່. ຕາບໃດທີ່ເຮົາຍັງລໍຖ້າ ຕາບໃດທີ່ເຮົາຍັງບໍ່ລົງມືເຮັດຈັກເທື່ອ ສິ່ງທີ່ເຮົາວາດຝັງໄວ້ ວາດເອົາໄວ້ ມັນກໍຈະໄປບໍ່ຮອດ. ດັ່ງນັ້ນ ຢາກໃຫ້ມັນສຳເລັດ ຢາກໃຫ້ມັນເປັນຈິງ ຕ້ອງລົງມືເຮັດ ລົງມືທຳ. ອັດຕາຫິ ອັດຕະໂນ ນາໂຖ ພະພຸດທະເຈົ້າເພິ່ນຕັດໄວ້ວ່າ ຕົນແຫຼະເປັນທີ່ເພິ່ງຂອງຕົນ ຄົນອື່ນຊິບໍ່ເປັນທີ່ເພິ່ງຂອງເຮົາໄດ້ເດັດຂາດ ນອກຈາກໂຕເຮົາລົງມືເຮັດເອົາ. ດັ່ງນັ້ນ ມື້ນີ້ຂໍອະນຸໂມທະນາບຸນກັບ